ບັນດາທ່ານແຂກທີ່ຊົມທີ່ເຊຍ ເພື່ອຊິງອັນດັບທີສາມ ອອກມາແລ້ວ ອອກມາແລ້ວ ພີ່ນ້ອງແຂວງວຽງຈັນຂອງພວກເຮົາ ມາເບິ່ງເຮືອຄູ່ຊິງອັນດັບທີສາມ ເປັນການພົບກັນລະຫວ່າງເຮືອຊ່ວງຈາກາຕາຟ້າໃສ ບ້ານເກີນກາງ ຢູ່ລ່ອງນ້ຳຝັ່ງ ມາພົບກັບເຮືອຊ່ວງປຸງບ່າວສາວງາມ ອະພິນິດ ພິສິດໄຊ ຢູ່ຟາກເມືອງວັງ ວ່າໃຜຈະຄວ້າ 20 ລ້ານ ໃຜຈະຄວ້າ 10 ລ້ານ ເອົາມາຕິດຕາມນຳກັນພີ່ນ້ອງເອີຍ. ທີສາມ ທີສາມ ມັນຢາມໃຈພໍ່ແມ່ພີ່ນ້ອງປ້ອງປາຍ ຕ້ອງມາຊົມມາເຊຍ ໃຜໆກໍຢາກໄດ້ໃນນາມທີສາມ 20 ລ້ານ 20 ລ້ານ 20 ລ້ານ ເປັນທີ່ຂໍມາເບິ່ງວ່າໃນນາມອະພິນິດ ພິສິດໄຊ ບ້ານບຸງເມົາ ຢູ່ລ່ອງນ້ຳວັງ ຕະເກີຍຕະກາຍ ຕະເກີຍຕະກາຍ 20.1 1.2 ຍັງເຫຼືອສາວນ້ອຍ 74 B75 ສ່ວນວ່າຈາກາຕາຟ້າໃສ ຢູ່ລ່ອງນ້ຳວັງ ຕອນນີ້ໝົດເວລາຄວາມພະຍາຍາມ ຕ່າງຄົນຕ່າງໝາຍ ຕ່າງຄົນຕ່າງອັນ ເບິ່ງວ່າຈະເປັນຈາກາຕາ ຫຼືວ່າຈະເປັນອະພິນິດ ພິສິດໄຊ ພີ່ນ້ອງເອີຍ. ໂອ້ຍ ຍັງສະເໝີກັນຢູ່ ສະເໝີກັນຢູ່ ບໍ່ຮູ້ໃຜຈະໄດ້ອັນດັບທີສາມ ໃຜຈະໄດ້ອັນດັບທີສີ່ ໃນນາມຈາກາຕາຟ້າໃສນັ້ນ ໃສ່ສີພາຍ ສາຍຟ້າເກດມັງກອນ ສ່ວນວ່າຢູ່ເບື້ອງວັງ ໃນນາມບຸງເພົ້າ ບຸງເພົ້າ ໃສ່ສີພາຍ ທະຫານຈາກແຂວງສະຫວັນນະເຂດ ທະຫານຈາກແຂວງຄຳມ່ວນ ໄລ່ບຽດ ໄລ່ສຽດ ໄລ່ສີ ຕອນນີ້ຍັງໜີກັນບໍ່ພົ້ນ ຍັງໜີກັນບໍ່ອອກ ຕ່າງຄົນຕ່າງພາຍ ຕ່າງຄົນຕ່າງອັດ ຍັງສະໝັນເກີສະເໝີກັນຢູ່ພີ່ນ້ອງເອີຍ. ເບິ່ງດີໆ ເຮືອລຳຝັ່ງໃນນາມຂອງຈາກາຕາຟ້າໃສ ໃນນາມຂອງບ້ານນ້ຳພະໄນ ແລ້ວຕີແຮງຈະແຊງອອກມາ ມື້ນີ້ໃນວຽງມອນ ໃນວຽງມອນ ເທບສີດາສາຍຟ້າ ມາປະສົມປະສານກັບຫາດໄຊ ພາຍຕີແຮງແຊງອອກມາ ສ່ວນອີກລຳໜຶ່ງໃນນາມຂອງອະມະລິດ ພິສິດໄຊ ບ້ານບຸງເມົາ ສາວມັງກອນນຳໜ້າພາທາງ ຕອນນີ້ເບິ່ງດີໆ ຈາກາຕາຟ້າໃສ ຕີແຮງແຊງໄວ. ເອົາແລ້ວ ຈາກາຕາຟ້າໃສ ໜ້າຈະສົດໃສແລ້ວ ເຮືອຊ່ວງຂອງນ້ອງຊາຍອາເລັກ ນ້ອງຊາຍອາເລັກ ຈິດຕະພົງ ນ້ອງຊາຍອາເລັກ ຈິດຕະພົງ ແລະ ເຮຍນວນ ເຮຍນວນ ບໍລິສັດຟ້າໃສ ວ່າຈະເປັນຈັ່ງໃດພີ່ນ້ອງ ສອງສ່ຽວເພິ່ນນຳໜ້າພາທາງ ພາເຮືອທິດາສອງນາງ ຂອງພີ່ບ້ານບ້ານເກີນກາງ ຈະຄວ້າອັນດັບທີສາມໄດ້ບໍ່ໄດ້. ໄປແລ້ວພີ່ນ້ອງ ໄປແລ້ວ ຈາກາຕາຟ້າໃສວ່າຈັ່ງໃດ ໄປແບບງາມໆ ໄປແບບງາມໆ ບໍ່ຖາມຂ່າວຖາມຄາວບ້ານບຸງເພົ້າເລີຍ ນະຕອນນີ້ ບ້ານບຸງເພົ້າ ບ້ານບຸງເພົ້າວ່າຈັ່ງໃດ ຈະຕາມທັນຫຼືບໍ່ທັນ ຕ້ອງມາໃສ່ ຕ້ອງມາໃສ່ກັນ ຮອບສຸດທ້າຍ ອີກ 200 ແມັດ ຈະເຂົ້າເສັ້ນໄຊ ມາເບິ່ງວ່າໃນນາມບ້ານບຸງເພົ້າຈະເປັນແນວໃດ ຈະຕາມທັນຫຼືບໍ່ທັນ ທັນຫຼືບໍ່ທັນ ໃນນາມຈາກາຕາຟ້າໃສ ເຫຼືອມລຳນຳມາ ຫຼືວ່າເກືອບເຄິ່ງລຳເຮືອ ເຄິ່ງລຳເຮືອແລ້ວ ຕອນນີ້ຟ້າໃສຈະໜີໂດຍຕະເຫຼີດປອດໄພ ຈະໜີໂດຍຕະເຫຼີດປອດໄພ ສ່ວນວ່າບຸງເພົ້ານັ້ນ ຕະກຽກຕະກາຍ ທັນຫຼືບໍ່ທັນ. ເບິ່ງດີໆ 50 ແມັດສຸດທ້າຍ ຕອນນີ້ຈາກາຕາຟ້າໃສ ບ້ານນ້ຳພະໄນ ລຳຕີແຮງຈະແຊງອອກມາ ຕີແຮງຈະແຊງອອກມາ ອີກ 50 ແມັດ ຕອນນີ້ຈາກາຕາໜີ ຈາກາຕາໜີ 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 ແລ້ວກໍປົດເກຍວ່າງ ປ່ອຍເຮືອໄຫຼເຂົ້າ ເສັ້ນໄຊ. ກຳມະການຜູ້ຊົງກຽດບໍ່ລໍຊ້າ ເຮືອທີ່ຄວ້າອັນດັບທີສາມໃນປາງບຸນຊ່ວງເຮືອ ຢູ່ທີ່ທ່ານ້ຳວັດເກີນປີ 2025 ໄດ້ແກ່ເຮືອຈາກາຕາຟ້າໃສ ບ້ານເກີນກາງ ໄດ້ອັນດັບທີສາມ.